ເຮົາກໍຄືບ້ານເຮົາແຫຼະພີ່ນ້ອງເອີຍເນາະ, ຢ່າໄປທຽບກັບບ້ານເຂົາເນາະ. ເຂົາໃຊ້ຊີວິດຫຼູຫຼາ, ເຮົາໃຊ້ຊີວິດໃຫ້ເຕັມທີ່ຕາມທີ່ເຂົ້າໃຈ, ມີຄວາມສຸກ, ຫາດອກ ຫາຜັກດອກໄມ້ເນາະ ກໍພໍແລ້ວ, ກິນສະບາຍໆກັບຄອບຄົວ ກັບອ້າຍນ້ອງເຮົາ, ຢູ່ໃສກໍແລ້ວແຕ່ ພໍມີຄວາມສຸກເນາະ ກໍເຮັດໄປເລີຍ. ເຮົາບໍ່ໄດ້ຕິ ບໍ່ໄດ້ວ່າ ບໍ່ໄດ້ຮ້າຍຕົວເອງ ຮ້າຍພໍ່ຮ້າຍແມ່ດອກ ທີ່ເຮົາບໍ່ມີ ເຮົາບໍ່ໄດ້ນະ. ເຮົາໃຫຍ່ມາແລ້ວກໍຂອບໃຈພໍ່ ຂອບໃຈແມ່ ຂອບໃຈຕົວເອງເນາະ, ຂອບໃຈຜູ້ໃຫຍ່ໃຈດີເນາະ ທັງທຸກໆຄົນ ບໍ່ວ່າຈະເປັນໄປທຳມາຫາກິນ. ມ່ວນຫຼາຍມື້ນີ້ເນາະພີ່ນ້ອງເອີຍ. ເບິ່ງນີ້ ໂອ້ ເກັບຜັກນ້ຳທຸກຄົນ. ຄັ້ງແລກໄປທຳມາຫາກິນເກັບຜັກກັບສາວສຸກມື້ນີ້. ໂອ້ ກັບບ່າວນ້ອຍແດ່ເນາະ, ໄປກັບທີມງານເຮົາສາມຄົນທຸກຄົນ. ໂອ້ ສຸດຍອດຫຼາຍ. ອັນນີ້ຄືວ່າເກັບຜັກ ສາວສຸກກໍຖ່າຍໃຫ້ທຸກຄົນເນາະ, ຄວາມຮັກແພງກັນ ອ້າຍນ້ອງກັນເນາະ, ໄປໃສກໍໄປນຳກັນ ມີຄວາມສຸກຫຼາຍໆ. ເຮັດຈັ່ງໃດກໍແລ້ວແຕ່ ຂໍໃຫ້ບໍ່ໃຫ້ຜິດທີ່ຜິດລະບຽບກົດໝາຍ, ບໍ່ໃຫ້ຜິດກັບອ້າຍນ້ອງເຮົາກໍພໍເນາະ. ເຮັດໃຫ້ມີຄວາມສຸກໄປນຳກັນວັນໆ ເພື່ອຊິແລກປ່ຽນໃຫ້ໄປໄດ້ລອດ, ມັນບໍ່ໄດ້ງ່າຍທຸກຄົນ. ນີ້ຄືວ່າ ບ່າວເພັດກຳລັງພາຍເຮືອເຂົ້າເອົາຜັກນ້ຳທຸກຄົນ. ຄັນວ່າໄປແບບນີ້ຕະຫຼອດກະຄືຊິດີນະທຸກຄົນເນາະ. ເຮົາກະບໍ່ຄ່ອຍມີເວລາປານໃດທຸກຄົນ. ຖ້າ FC ຝັ່ງໄທຝັ່ງລາວ ຢາກຈະມາກິນຜັກນ້ຳ ຜັກອີ່ຫຍັງກໍແລ້ວແຕ່ທີ່ບ່າວເພັດເກັບໄດ້ເນາະ, ກະສາມາດຄອມເມັນ ຫຼືວ່າມາໄດ້. ຕົວຈິງກະຍິນດີຕ້ອນຮັບສະເໝີເລີຍທຸກຄົນ. ບ່າວເພັດກະເປັນຄົນທີ່ມັກຮັບແຂກອ້າຍນ້ອງເຮົາ FC ບໍ່ວ່າຈະເປັນທາງໃດເນາະ. ບ່າວເພັດເປັນຄົນເຂົ້າໃຈຊີວິດຕົວເອງ, ຢາກຈະມາຫາກິນແບບທຳມະຊາດ, ເກັບຜັກບໍ່ເນາະ ຫຼືວ່າໃສ່ມອງບໍ່ ຕີປາ ໄລ່ປາບໍ່ເນາະ. ມື້ນີ້ກະເບິ່ງຜັກນ້ຳງາມໆນີ້ ໃບນ້ຳອັນໜຶ່ງ ທີ່ບ່າວເພັດກະຊິເກັບເນາະທຸກຄົນເນາະ. ເກັບແລ້ວເມືອຕົ້ມມື້ແລງກະຈ້ຳແຈ່ວປາແດກບ້ານເຮົາ. ໂອ້ຍ ມີຄວາມສຸກຫຼາຍທຸກຄົນເອີຍ. ເກັບເອົານີ້ ເບິ່ງ ດຶງເອົາເລີຍນີ້ ເບິ່ງເນາະ. ໂອ້ຍ ສຸດຍອດ ສຸດຍອດ. ໄປມື້ນີ້ກະມີຄວາມສຸກແຮງຫຼາຍເດ້ທຸກຄົນເນາະ. ເຮົາໄປແບບວ່າໂດຍອັດຕະໂນມັດທີ່ເຂົ້າໃຈຊີວິດຢ່າງຮຽບຮ້ອຍທຸກຄົນ, ໂດຍບໍ່ໄດ້ປຽບທຽບກັບຄົນອື່ນເຂົາເນາະ. ເຂົາຊິມີຫຼາຍຫຼືມີໜ້ອຍ ເລື່ອງຂອງເຂົາ, ແຕ່ເຮົາກະເຮັດຕາມໜ້າທີ່ຂອງເຮົາເນາະ. ເຮົາຈະມີຫຼືບໍ່ມີ ເຮົາຫາທຳມາຫາກິນກັບພີ່ກັບນ້ອງ ກັບຄອບຄົວເຮົາທຸກຄົນ. ອັນນີ້ຄືວ່ານ້ອງສາວສຸກ ແລະ ນ້ອງບ່າວນ້ອຍ ນ້ອງບ່າວເພັດເບິດສອງຄົນນີ້, ແຕ່ວ່າທີມງານເຮົາທຸກຄົນເນາະ. ສາວສຸກກະມີຊ່ອງຢູທູບຄືກັນທຸກຄົນ. ເພິ່ນກະກຳລັງເລີ່ມຕົ້ນຄືບ່າວເພັດແຫຼະເນາະ. ໃຜເຫັນຄລິບນີ້ຢ່າລືມຮັບຊົມຮັບຟັງເດີ ແຕ່ຕົ້ນຈົນຈົບເນາະ, ເປັນກຳລັງໃຈໃຫ້ພວກເຮົາທຳມາຫາກິນຢູ່ເຂດຊົນນະບົດເນາະ, ຢູ່ບ້ານນອກບ້ານນາທຸກຄົນ. ບໍ່ໄດ້ປຽບທຽບກັບຜູ້ໃດເນາະ. ຜູ້ໃຫຍ່ໃຈດີກະຢ່າລືມບ່າວເພັດເປັນກຳລັງໃຈໃຫ້ເດີເນາະ. ອັນນີ້ຄືວ່າ ໂອ້ ທຳມາຫາກິນແບບສະບາຍໆ ຢູ່ບ້ານເຮົາ ເຂດບ້ານນອກນີ້. ບ້ານເຮົາກໍຄືບ້ານເຮົາແຫຼະເນາະ, ບໍ່ຄືຢູ່ໃນຕົວເມືອງໃດ. ຊີວິດບ່າວເພັດຄັ້ງແລກໄປທຳມາຫາກິນກັບທີມງານເຮົາເນາະ, ແຕ່ຜ່ານມາກໍເຄີຍໄປ ແຕ່ບ່າວເພັດກໍບໍ່ຄ່ອຍເຮັດແບບເປີດຊ່ອງປານໃດ, ແຕ່ມື້ນີ້ກໍເປີດຊ່ອງແລ້ວ ກໍໄປທຳມາຫາກິນແບບຄັ້ງແລກເນາະ. ແຕ່ຕໍ່ໄປບ່າວເພັດກໍຊິໄປຫາກິນຕະຫຼອດເລີຍ ມີເວລາ ຖ້າມີເວລາທຸກຄົນເນາະ. ນີ້ຄືວ່ານ້ຳເຊລະນອງ ຢູ່ເຂດຊົນນະບົດ ເມືອງນອງ ແຂວງສະຫວັນນະເຂດເນາະ. ໃສ່ມອງໃສ່ເບັດ ຕຶກເບັດບໍ່ ຕຶກແຮ່ບໍ່ ໂອ້ ນ້ຳກະຫຼາຍ ປາກະຫຼາຍທຸກຄົນ. ນ້ຳກະເລິກເດ້ ຢູ່ນີ້ເລິກແຮງເດ້ທຸກຄົນ. ເອົາ ເບິ່ງນ້ອງເກືອບຊິຕົກຈາກເຮືອແລ້ວ ເບິ່ງ ເຮືອມັນຄ້າງຢູ່ນີ້ແຫຼະທຸກຄົນ. ປາ ນີ້ເບິ່ງ ຢືນກໍບໍ່ໄດ້ ຕີງກໍບໍ່ໄດ້. ເອົາ ເຮັດແນວໃດ ມີແຕ່ຍິ້ມແຫຼະ. ເກືອບຊິຕົກຈາກເຮືອແລ້ວນ້ອງສາວສຸກນີ້ ເບິ່ງ ຢູ່ດີໆເດີ ລະວັງເດີ ລະວັງເດີນ້ອງເດີ. ເພິ່ນວ່າບໍ່ເປັນຫຍັງດອກເນາະ ເຈັບກໍເຈັບໜ້ອຍໜຶ່ງ ເຮົາກະບໍ່ເປັນຫຍັງ ສ່ຳນີ້ຢູ່ໄດ້. ໄປໄດ້ ກະດີໃຈນຳເນາະ ທີ່ປອດໄພ ພີ່ນ້ອງເຮົາ ທີມງານເຮົາ. ເອົາ ໃຜເຫັນຄລິບນີ້ກະຢ່າລືມຊ່ອງຟັງເປັນກຳລັງໃຈ. ເອົາ ທຸກຄົນ ຕອນນີ້ມາຮອດເຮືອນແລ້ວ ບ່າວເພັດກຳລັງຊິກຽມຕົ້ມຜັກທີ່ໄປເອົາເມື່ອກີ້ເນາະ. ຕອນນີ້ກຳລັງຊິລ້າງໝໍ້ທຸກຄົນ ລ້າງຜັກ ຈັກໜ້ອຍກະຕົ້ມເນາະ. ເບິ່ງເຮືອນຊານບ້ານຊ່ອງບ່າວເພັດ ມຸງຫຍ້າກະເບິດເປື່ອຍເບິດຫັກແລ້ວທຸກຄົນ ຫຼາຍໆປີແລ້ວເນາະ. ອັນນີ້ຄືວ່າກຳລັງຊິລ້າງຜັກລ້າງໝໍ້ເດີ. ເບິ່ງນີ້ຜັກໄປເອົາເມື່ອກີ້ແຫຼະ ໂອ້ ເຕັມກະຕ່າເລີຍ ໄປກັບທີມງານເຮົາ ສາວສຸກ ແລະ ບ່າວນ້ອຍເນາະ. ບ່າວເພັດກະເຮັດອາຫານການກິນຄົນດຽວມື້ນີ້ເນາະ. ສາວສຸກກະໄປວຽກອື່ນ. ບ່າວເພັດກະລ້າງຜັກແລ້ວກະຊິຕົ້ມຈັກໜ້ອຍທຸກຄົນ. ອັນນີ້ຄືວ່າເຮືອນບ່າວເພັດເອງເນາະ ຄວາມທຸກຄວາມຍາກທຸກຄົນ. ໂອ້ຍ ຢູ່ເຂດຊົນນະບົດ ບ້ານນອກບ້ານນາ ຢູ່ບ້ານປ່າບ້ານດົງ ທຳມາຫາກິນແບບທຳມະຊາດເລີຍເນາະ ສຸດຍອດຫຼາຍ. ໃຊ້ຊີວິດໃຫ້ຄຸ້ມຄ່າ ເຖິງວ່າບໍ່ມີເຮືອນຫຼູຫຼາກະແລ້ວແຕ່ເນາະ ບໍ່ມີເງິນຄຳກະຢ່າເນາະ ບ່າວເພັດກະເຕັມທີ່ໃຊ້ຊີວິດແບບໃຫ້ໝັ້ນຄົງ ຊ່ວຍວຽກພໍ່ແມ່ ທຳມາຫາກິນເນາະທຸກຄົນເນາະ. ມື້ນີ້ເບິ່ງຊິລ້າງໝໍ້ ເບິ່ງໝໍ້ກະໃຫຍ່ໆນີ້ ປາ ສຸດຍອດຫຼາຍທຸກຄົນເນາະ. ຈັກໜ້ອຍກະຕົ້ມສຸກແລ້ວກະຊິກິນເຂົ້າ. ຄັນວ່າຊິກິນເຂົ້ານຳກັນ ບາງທີບ່າວເພັດກະຊິໄປວຽກແດ່ ບ່າວເພັດກະຫຼາຍວຽກໄດ໋ທຸກຄົນເນາະ. ຕົ້ມຜັກແລ້ວກະໃຫ້ແຕ່ພໍ່ ໃຫ້ແຕ່ແມ່ ໃຫ້ອ້າຍໃຫ້ນ້ອງກິນເນາະ. ບ່າວເພັດຕົ້ມແລ້ວກະຊິໄປຕໍ່ໄດ໋ທຸກຄົນເນາະ. ຕອນນີ້ໄດ້ແຕ່ຕົ້ມຜັກຈັກໜ້ອຍເນາະ. ລ້າງເບິ່ງ ລ້າງໝໍ້ໄດ໋ທຸກຄົນ. ຕອນນີ້ ສຸດຍອດຫຼາຍ ບ່າວເພັດ ໂຕກະດຳເນາະ ຜິວກະດຳ. ໂອ້ຍ ທຸກຄົນເອີຍ ໂຕຂີ້ຮ້າຍ ຍັງໂສດຍັງຊິງເດີ ບ່າວເພັດນີ້ ບໍ່ມີລູກບໍ່ມີເມຍ ໃຜຊິມັກ ຄົນທຸກຄົນຈົນເນາະ. ແຕ່ບໍ່ເປັນຫຍັງ ບໍ່ມີໃຜມັກກະຢ່າ ແຕ່ບ່າວເພັດກະຕ້ອງສູ້ໃຫ້ເຕັມທີ່ ຄວາມຝັນທີ່ຕ້ອງການ ກຳລັງຝັນຢູ່ທຸກຜູ້ຊຸມື້ນີ້ເນາະ ເປັນຕົ້ນໄປ ໃຫ້ເຮັດວຽກສະໝ່ຳສະເໝີ. ນີ້ຄືລ້າງໝໍ້ສະອາດແລ້ວ ເບິ່ງ ລ້າງແບບນ້ຳເປົ່າເລີຍທຸກຄົນ ບໍ່ມີສະໄລໄດ໋ທຸກຄົນເນາະ. ເອົາ ບ່າວເພັດກະຊິລ້າງຜັກອີກບາດນີ້. ໂອ້ຍ ສຸດຍອດຫຼາຍ ແມ່ກະດີໃຈຫຼາຍທີ່ໄດ້ລູກໄດ້ຫຼານ ແບບວ່າດຸໝັ່ນຂະຫຍັນຂຽນ ເຖິງວ່າຊິທຸກຊິຍາກກະບໍ່ໄດ້ຕິບໍ່ໄດ້ຮ້າຍພໍ່ແມ່ເນາະ. ລູກກະດີໃຈຄືກັນທີ່ລູກເກີດມາແລ້ວ ພໍ່ແມ່ໃຫ້ເກີດກຳເນີດມາຄົບ 32 ປະການ ລູກກະເປັນຄົນດີຄົນຂະຫຍັນ. ໂອ້ຍ ຂອບອົກຂອບໃຈທັງຄົນຜູ້ໃຫຍ່ໃຈດີທີ່ ທັງຄົນທີ່ FC ເບິ່ງທັງໝົດເນາະ. ມື້ນີ້ກະຊິເປີດໂອກາດທຳມາຫາກິນ ຫຼື ຖ່າຍຄລິບວິດີໂອຢູ່ເຮືອນຊານບ້ານຊ່ອງຕົວເອງເນາະ. ບໍ່ວ່າຈະເຮືອນມຸງຫຍ້າຂາດຫັກເບິດກະແລ້ວແຕ່ເນາະ. ບ່າວເພັດກະບໍ່ເຄີຍອາຍໄດ້ເກີດມາຈົນເດ້ທຸກຄົນເນາະ. ບ່າວເພັດກະຢາກສູ້ຊີວິດໃຫ້ເຕັມທີ່ເລີຍທຸກຄົນເອີຍ. ເອົາ ຕອນນີ້ກະປ່ຽນເບື້ອງໜ້າເບື້ອງຫຼັງແລ້ວທຸກຄົນ. ນີ້ຄືວ່າບ້ານຂ້ອຍ ເຮືອນຂ້ອຍເນາະ. ລ້າງຜັກໃກ້ຊິແລ້ວແລ້ວຕອນນີ້ເນາະທຸກຄົນເນາະ. ຈັກໜ້ອຍກະຕົ້ມທຸກຄົນເອີຍ. ໂອ້ຍ ສຸດຍອດແຮງຫຼາຍເນາະທຸກຄົນເນາະ. ເບິ່ງ ອັນນັ້ນກະແມ່ນອ້າຍຊາວບ້ານເຮົານັ້ນແຫຼະ ໄປອາບນ້ຳເນາະ ຫຼາຍຄົນເນາະ. ອັນນີ້ຄືວ່າຢູ່ຕາມເຂດພູດອຍທຸກຄົນ. ບ້ານເຮົາກະຕິດກັບແຄມເຊລະນອງເດ້ເນາະ. ບ້ານເຮົາຄືບ້ານເຮົາແຫຼະ ທຳມາຫາກິນມັນກະຕ້ອງໄປຫາຜັກຫາຫຍ້າແບບນີ້ແຫຼະ ດອກໄມ້ທຸກຄົນ. ຫາໄດ້ແນວໃດກະແລ້ວແຕ່ ຂໍໃຫ້ໄດ້ກິນເນາະ ມີຄວາມສຸກກັບຕົວເອງ ແລະ ພໍ່ແມ່ເຮົາກະພໍເນາະ. ຄົນອື່ນຄົນໄກເຮົາຍັງບໍ່ເວົ້າບໍ່ວ່າ ເຮົາບໍ່ດ່າບໍ່ຄຽດທຸກຄົນເອີຍ. ເຂົາຈະມີຈະບໍ່ມີກະເລື່ອງຂອງເຂົາເນາະ. ເຮັດໃຫ້ມີຄວາມສຸກຕົວເອງ ແລະ ພໍ່ແມ່ກະພໍແລ້ວເນາະ. ເອົາ ຕອນນີ້ບ່າວເພັດໃກ້ຊິຕົ້ມແລ້ວ ເບິ່ງ ລ້າງກະລຽບຮ້ອຍແລ້ວ. ອັນນັ້ນກະແມ່ນເອື້ອຍເນາະ ເອື້ອຍເມຍອ້າຍທຸກຄົນເນາະ. ອັນນີ້ບ່າວເພັດກະທຳມາຫາກິນແລ້ວ ກະລ້າງຜັກແລ້ວ ລ້າງໝໍ້ແລ້ວ ກະຊິຕົ້ມແລ້ວບາດນີ້ທຸກຄົນເອີຍ. ຢູ່ບ້ານນອກບ້ານນາເຂດຊົນນະບົດເນາະ ຢູ່ບ້ານປ່າບ້ານດົງ ກະແບບນີ້ແຫຼະ ທຳມາຫາກິນງ່າຍໆທຸກຄົນ. ມີຫຍັງກະກິນອັນນັ້ນແຫຼະເນາະ. ເຮືອນຊານກະບໍ່ມີ ເຂົ້າກິນບໍ່ມີ ບ່າວເພັດ ໂອ້ຍ ທຸກຍາກຫຼາຍ. ຂະໜາດໃຊ້ໂທລະສັບກະທຳມະດາ ແອນດຣອຍນີ້ແຫຼະ ຂັດໆເຂີນໆແດ່ເນາະ ໂທລະສັບຂ້ອຍກະ. ບ່າວເພັດນີ້ເກືອບຊິຕາຍແຫຼະ ໂທລະສັບບ່າວເພັດ. ໂອ້ ບໍ່ມີເງິນຊິຊື້ໃໝ່ທຸກຄົນ ແຕ່ບໍ່ເປັນຫຍັງເນາະ ເຮົາຄ່ອຍສູ້ຄ່ອຍຫາແນວນັ້ນແຫຼະ. ຝາກເຖິງຜູ້ໃຫຍ່ໃຈດີເດີເນາະ ບ່າວເພັດສູ້ຊີວິດມື້ນີ້ເນາະ ຢາກມີໂທລະສັບໃໝ່ ແຕ່ເຮັດຈັ່ງໃດ ບໍ່ມີແລ້ວ. ໂອ້ຍ ທຸກຄົນເອີຍ ບ່າວເພັດກະຢາກໄດ້ໄອໂຟນຄືເຂົາ. ອັນນີ້ຄືຜັກລ້າງແລ້ວເນາະ ເບິ່ງ ລ້າງໝໍ້ລ້າງຜັກ ຈັກໜ້ອຍກະຕົ້ມທຸກຄົນ. ເປົ້າໝາຍກະຢາກມີໄອໂຟນ ກະຍັງບໍ່ໄດ້ ຍັງບໍ່ມີເນາະ. ພໍ່ແມ່ກະທຸກຍາກຫຼາຍ ຫາເງິນກະບໍ່ທັນມີທຸກຄົນ. ບ່າວເພັດກະຫຼາຍວຽກເນາະ. ໂອ້ຍ ເຮັດຈັ່ງໃດ ໄອໂຟນກໍບໍ່ໄດ້ແພງດອກ ແຕ່ວ່າເຮັດແນວໃດເນາະ ເຮົາຢູ່ບ້ານນອກບ້ານນາ ຫາເງິນມັນຍາກທຸກຄົນ ຄູ່ສະໄໝນີ້ເນາະ. ເອົາ ບ່າວເພັດກະໃສ່ນ້ຳຢູ່ໝໍ້ແລ້ວ ເອົາ ເອີ້ນພີ່ນ້ອງເຮົາມາກິນເຂົ້າເນາະ ພີ່ນ້ອງແຂກມາຈາກແຕ່ບ້ານໄກທຸກຄົນ. ເພິ່ນວ່າ ເອົາເລີຍ ເອົາເລີຍ. ຂ້ອຍບອກວ່າ ເອົາ ຈັກໜ້ອຍມາກິນເຂົ້າເຮືອນຂ້ອຍເດີ ກິນຜັກນີ້ ຜັກຂ້ອຍມາເອົາເນາະ. ເພິ່ນບອກວ່າ ກິນເລີຍເນາະ. ຂ້ອຍກະເຫັນພີ່ນ້ອງເຮົາ ກະເຫັນບ້ານໄກບ້ານໄກ ກະເອີ້ນເລີຍເດ້ ກິນເຂົ້ານຳກັນເນາະ ກິນຜັກແບບວ່າໄປຫາຢູ່ທຳມະຊາດເຂດຊົນນະບົດເນາະ ບ້ານປ່າບ້ານດົງນີ້ແຫຼະທຸກຄົນເອີຍເນາະ. ເອົາ ບ່າວເພັດໄປຕົ້ມນຳກັນເລີຍທຸກຄົນ ໄປກັນເລີຍເນາະ. ເອົາ ຕອນນີ້ບ່າວເພັດກຳລັງຊິດັງໄຟຕົ້ມຜັກນ້ຳເນາະ ຫຼືວ່າຜັກສະຫຼອຍນະ ຜັກບັດສະຫຼວຍ ພາສາລາວເທິງເອີ້ນເນາະ. ບ່າວເພັດກະເວົ້າພາສາລາວເທິງລາວລຸ່ມແດ່ ບໍ່ຄ່ອຍເກັ່ງປານໃດເນາະ ບໍ່ຮູ້ແບບວ່າ ບ່າວເພັດກະບໍ່ໄດ້ໄປຮຽນຢູ່ບ້ານຢູ່ເມືອງຄືເຂົາ ຢູ່ບ້ານນອກບ້ານນາ. ບ່າວເພັດກະຮຽນແຕ່ຈົບຊັ້ນປະຖົມ ປ.5 ເນາະ ກະເລີຍກະບໍ່ໄດ້ເກັ່ງປານໃດ ແຕ່ດີໃຈແລ້ວທີ່ໄດ້ຮູ້ ພໍອ່ານເປັນຂຽນໄດ້ເນາະ ພໍອ່ານເປັນຂຽນໄດ້ຊື່ຕົວເອງກະພໍແລ້ວ ສ່ຳນີ້ກະເນາະ ເກັ່ງແລ້ວວ່າຊັ້ນຊະເນາະ. ບ່າວເພັດກະທຳມາຫາກິນເນາະ ຢູ່ບ້ານນອກເຂດຊົນນະບົດນີ້ ຕົ້ມຜັກ ຈັກໜ້ອຍກະເອີ້ນພໍ່ເອີ້ນແມ່ໃຫ້ກິນ. ບ່າວເພັດຕົ້ມແລ້ວ ຈັກໜ້ອຍກະໄປວຽກຕໍ່ໄດ້ທຸກຄົນເນາະ ຕົ້ມໃຫ້ສຸກ ແລະ ໃຫ້ພໍ່ແມ່ກິນ ເພິ່ນກະມາແຕ່ໄຮ່ແຕ່ສວນເນາະ. ບ່າວເພັດກະບໍ່ຄ່ອຍມີເວລາເຮັດວຽກນຳພໍ່ແມ່ຊ່ວງນີ້ ເພາະວ່າຖ່າຍຄລິບທຸກຄົນເນາະ ຢາກໃຫ້ຄລິບບ່າວເພັດຜ່ານໄວໆເນາະ ກະເລີຍຖ່າຍໃຫ້ມັນແບບວ່າຖືກຕາມທີ່ກຳນົດເວລາ ໃຫ້ມັນສະໝ່ຳສະເໝີເນາະທຸກຄົນເນາະ ໃຫ້ມີພີ່ນ້ອງ FC ຜູ້ໃຫຍ່ໃຈດີເປັນກຳລັງໃຈໃຫ້ເນາະ. ຕອນນີ້ກຳລັງຕົ້ມຜັກແລ້ວ ເອີ້ນພໍ່ ຈັກໜ້ອຍພໍ່ກະເມືອແຕ່ໄຮ່ແຕ່ສວນ ເອີ້ນພີ່ເອີ້ນນ້ອງເຮົາທຸກຄົນ. ອັນນີ້ຄືເຮືອນຊານບ່າວເພັດເອງ ທຸກຄົນຍາກ ດັງໄຟກະຢູ່ນີ້ ນອນກະຢູ່ນີ້ ກິນກະຢູ່ນີ້ ຮັບແຂກ ຮັບຕ້ອນແຂກກະຢູ່ນີ້ ເຮືອນກະບໍ່ມີ. ໂອ້ຍ ທຸກຄົນເອີຍ ທຸກຍາກຫຼາຍເດ້ ແຕ່ບ່າວເພັດກະສູ້ຊີວິດເຕັມທີ່ແຫຼະ. ວິທີເຮົາສູ້ຊີວິດນີ້ມັນບໍ່ໄດ້ງ່າຍທຸກຄົນ ແຕ່ວ່າເຮົາເພື່ອຊິໄດ້ມາ ເຮົາເລີ່ມຈາກສູນນີ້ ພໍ່ແມ່ເຮົາມັນທຸກມັນຍາກນີ້ ມັນຍາກເນາະທຸກຄົນເນາະ ແຕ່ເຮົາຕ້ອງມີໃຈສູ້ອົດທົນ ເພື່ອພະຍາຍາມຕໍ່ໄປເນາະ. ເຮົາໄປເພື່ອເດີນໄປຂ້າງໜ້າເທື່ອລະກ້າວ ເທື່ອລະກ້າວທຸກຄົນ ເພື່ອໃຫ້ມີຄວາມຝັນໃຫ້ເປັນຈິງ. ຂໍໃຫ້ FC ຮັບຊົມຮັບຟັງເນາະ ຄລິບນີ້ຝາກເຖິງຜູ້ໃຫຍ່ໃຈດີເດີເນາະ. ບ່າວເພັດເປັນຄົນຍາກອີ່ຫຼີ ບ່າວເພັດບາງມື້ກະຖ່າຍຜູ້ສາວ ບາງມື້ກະຖ່າຍທຳມາຫາກິນ ບາງມື້ກະຂຶ້ນພູເນາະ ຫຼາຍຄລິບເດ້ ບາງມື້ກະໄປຕຶກແຮ່ເນາະ ຂວ້າງແຮ່ທຸກຄົນເນາະ ມີຫຼາຍຢ່າງຫຼາຍແນວໄດ້ ບ່າວເພັດຖ່າຍຄລິບເນາະ. ເອົາ ຄລິບນີ້ກະປະມານນີ້ແຫຼະທຸກຄົນ ບໍ່ມີຫຍັງຫຼາຍເນາະ ເພາະວ່າເຮົາຢູ່ບ້ານນອກບ້ານນາ ຢູ່ເຂດຊົນນະບົດເນາະ ຢູ່ບ້ານປ່າບ້ານດົງ ເຮົາກະເວົ້າບໍ່ຄ່ອຍເກັ່ງແດ່ ເພາະວ່າເພັດກະຮຽນໜັງສືກະບໍ່ຄ່ອຍຈົບໄດ໋ທຸກຄົນເນາະ ຮຽນແຕ່ຊັ້ນປະຖົມນີ້. ໂອ້ ແຕ່ວ່າບ່າວເພັດກະຖືວ່າສະເພາະຕົວບ່າວເພັດກະເກັ່ງທີ່ສຸດແລ້ວວ່າຊັ້ນເນາະ ບໍ່ໄດ້ປຽບທຽບກັບຄົນອື່ນເຂົາໄດ໋ເນາະ. ເອົາ ໃຜເຫັນຄລິບນີ້ແລ້ວ ຢ່າລືມຮັບຊົມຮັບຟັງແຕ່ຕົ້ນຈົນຈົບ. ປະມານນີ້ແຫຼະ ເຈີກັນຄລິບໜ້າ ບາຍບາຍ. ທຸກຄົນ ໃຜໄດ້ເຫັນຄລິບນີ້ແລ້ວ ບ່າວເພັດຂໍກຳລັງໃຈໃຫ້ແດ່ ບ່າວເພັດເຮັດຄລິບຕອນຕໍ່ໄປທຸກຄົນ. ຄລິບນີ້ກະປະມານນີ້ແຫຼະ ຂອບໃຈທີ່ເບິ່ງຄລິບບ່າວເພັດແຕ່ຕົ້ນຈົນຈົບ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມເດີ ຄລິບຕອນຕໍ່ໄປ. ບາຍບາຍ ເຈີກັນຄລິບໜ້າເດີ ພົບກັນເນາະ ພົບກັນໃໝ່.